ເປັນໄງລະເມືອງໄທ ໂອ້ໂຫ ທຳໄມໂຫດຂະໜາດນີ້ ງານໂຊສິງໂຕ. ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງມື້ນີ້ເນາະ ສາວເກັດແກ້ວກໍໄດ້ມີເລື່ອງລາວ ແລະ ຂ່າວໆດີໆ ທີ່ຈະເອົາມາຝາກມາຕ້ອນພີ່ໆ FC ທຸກຄົນນັ້ນເອງເນາະ. ສ່ວນຕອນນີ້ພີ່ໆ FC ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນບອກສາວເກັດແກ້ວໄດ້ເດີເນາະ. ພີ່ໆ FC ມື້ນີ້ເນາະ ສາວເກັດແກ້ວໄດ້ໄປເຫັນຄລິບວິດີໂອເນາະທຸກຄົນ ຈາກຊ່ອງບ່າວພິມເນາະທຸກຄົນເນາະ ທີ່ວ່າເພິ່ນໄດ້ເອົາການສະແດງສິງໂຕຂອງເມືອງໄທເນາະທຸກຄົນເນາະ ທີ່ວ່າເພິ່ນໄດ້ສະແດງກັບຈີນ ເມືອງໄທເພິ່ນຈະໄດ້ອັນດັບທີສອງນັ້ນເອງທຸກຄົນ. ໂອ້ໂຫ ຂໍຕົບມືໃຫ້ອີກເນາະທຸກຄົນເນາະ. ຊຶ່ງສາວເກັດແກ້ວໄດ້ເຫັນເປັນຄລິບວິດີໂອຄັ້ງແລກທຸກຄົນ ທີ່ວ່າ ໂອ້ໂຫ ສຸດຍອດໃນການສະແດງສິງໂຕຂອງເມືອງໄທ. ງານນີ້ເພິ່ນກໍຈະໄດ້ຈັດຢູ່ເມືອງໄທອີກດ້ວຍທຸກຄົນ ແລ້ວກໍມີສຽງແບບກຣີດດັງໆເລີຍທຸກຄົນເນາະ ທີ່ວ່າເພິ່ນໄດ້ຮ້ອງໄດ້ກຣີດທຸກຄົນ. ໂອ້ໂຫ ງານນີ້ຈະເປັນຈັ່ງໃດທຸກຄົນ ດຽວເຮົາໄປຕິດຕາມຮັບຟັງຮັບຊົມຄລິບວິດີໂອນຳກັນ. ຕ້ອງຂໍອະນຸຍາດບ່າວພິມຫຼາຍໆເດີ ທີ່ວ່າເອົາຊ່ອງຂອງເພິ່ນໄປເຜີຍແຜ່ ກໍຕ້ອງຂໍອະນຸຍາດຫຼາຍໆທຸກຄົນເນາະ. ດຽວທຸກຄົນເນາະ ກ່ອນທີ່ໄປຮັບຊົມ ກໍຝາກພີ່ໆ FC ທຸກຄົນກົດໄລ ກົດຕິດຕາມ ແລະກໍເປັນກຳລັງໃຈໃຫ້ກັບສາວເກັດແກ້ວນຳເດີ. ໄປທຸກຄົນ ດຽວເຮົາໄປຮັບຊົມຄລິບວິດີໂອກັນເລີຍ. ໂອ້ໂຫ ທຸກຄົນ ມາເລີ່ມກັນຈາກການສະບັດທຸງຊາດໄທ ການແຂ່ງຂັນທີມຊາດໄທ ນຳໜ້າໂດຍຕີກລອງເນາະທຸກຄົນ ໃຫ້ກັບສິງໂຕທີ່ເສີດນີ້ທຸກຄົນ. ອັນນີ້ສາວເກັດແກ້ວກໍແບບໃຊ້ສັບທີ່ບໍ່ຄ່ອຍຮູ້ຈັກເນາະທຸກຄົນ ກໍຂໍໂທດນຳເດີ. ນີ້ກໍສະບັດໄປເລື້ອຍໆ ນີ້ມາແລ້ວທີມຊາດໄທທຸກຄົນ ມາແລ້ວ ມາໃນຮູບແບບສິງໂຕສີເຫຼືອງໄທລີລາ. ບອກເລີຍວ່າຫຼາຍຄອມເມັນທຸກຄົນໄປເຈີມານີ້ ໂອ້ໂຫ ຂອງພີ່ນ້ອງຊາວໄທເນາະທຸກຄົນ ເຂົາບອກວ່າເຖິງກັບຂົນລຸກ ເພາະວ່າທີມຊາດໄທທຳອອກມາໄດ້ແບບສຸດຍອດຈິງໆ ກັບສິງໂຕກະໂດດຢູ່ເສົາແບບ ໂອ້ໂຫ ທຸກຄົນ ຢາກມີໂອກາດເຂົ້າໄປເບິ່ງໃກ້ໆເນາະທຸກຄົນ ວ່າຈະງາມສ່ຳໃດເນາະທຸກຄົນ. ຂະໜາດເຫັນຄລິບວິດີໂອນີ້ເນາະທຸກຄົນເນາະ ໂອ້ ທຳໄມທີມໄທຈຶ່ງທຳໃຫ້ຄົນຈີນຕົກໃຈ ທຶ້ງໃຈແບບນີ້ເນາະ ຄວາມແບບການສະແດງຂອງເພິ່ນ ໂອ້ໂຫ ກະໂດດໄດ້ແບບທຸກທ່າ ແບບທ່າຍາກໆເລີຍທຸກຄົນ. ສິງໂຕທີ່ວ່າກະໂດດສົມຈິງ ເໝືອນກັບແບບສິງໂຕຈິງໆເນາະເດີ ທຸກທ່າທຸກລີລາ ເຫັນບໍ່ທຸກຄົນ? ໂອ້ໂຫ ສຽງກຣີດນີ້ ໂອ້ໂຫ ທຸກຄົນເນາະ ສຽງກຣີດທຸກຄົນກໍບໍ່ສາມາດອອກໃຫ້ຟັງໄດ້ ເພາະວ່າມັນມີລິຂະສິດເນາະທຸກຄົນເນາະ. ແບບສຽງສະໜັ່ນ ບໍ່ງຽບເລີຍຫັ້ນນະທຸກຄົນເນາະ ມັນມີຫຼາຍສຽງ ກໍເລີຍບໍ່ສາມາດເອົາອອກໃຫ້ຟັງໄດ້ເນາະທຸກຄົນ. ທີມໄທເນາະທຸກຄົນ ໂອ້ໂຫ ປາດ ເພິ່ນແບບສິງໂຕ ໂອ້ ສຽງກຣີດແບບໄມ່ຢຸດໄມ່ຢ່ອນ ໄມ່ພັກກັນເລີຍທຸກຄົນ. ນີ້ກໍຄືກຳລັງໃຈທຸງຊາດໄທສະບົກສະບັດໄປມາທຸກຄົນ. ອັນນີ້ກໍອາດຈະເປັນຄລິບແລກທີ່ສາວເກັດແກ້ວອອກມາ ແລ້ວແບບຂໍ້ມູນກໍບໍ່ມີຫຼາຍເນາະທຸກຄົນ ແລ້ວກໍຄຳເວົ້າກໍບໍ່ອັນນັ້ນຫຼາຍເນາະທຸກຄົນເນາະ. ປາດ ຂອງທ່າລີລາເໝືອນສິງໂຕຈິງໆ ເບິ່ງຈາກດ້ານຫຼັງ ດ້ານໜ້າ ແລ້ວກໍດ້ານຂ້າງເນາະທຸກຄົນເນາະ. ໂອ້ ແລ້ວທຸກຄົນຮູ້ຫຼືບໍ່ວ່າ ທີມຊາດໄທໄດ້ອັນດັບທີເທົ່າໃດ? ທຳໄມຈຶ່ງຕາອຶ້ງຕາທຶ້ງເນາະທຸກຄົນ. ຊຶ່ງງານດັ່ງກ່າວນີ້ທຸກຄົນ ທີມຊາດໄທກໍຄວບໄປເປັນອັນດັບທີສອງ ກໍຮອງອັນດັບໜຶ່ງນັ້ນເອງ ຄວ້າແຊ້ມໄປເປັນອັນດັບທີສອງກັນແລ້ວທຸກຄົນ. ແລະທີ່ສຳຄັນກໍຄືເລື່ອງຂອງທີມຊາດຈີນຄວ້າອັນດັບທີໜຶ່ງ ແຕ່ວ່າທີມຊາດຈີນມັນສ່ຽວສົມຄວນເນາະທຸກຄົນ. ສ່ວນສິງໂຕຂອງໄທກໍສ່ຽວຫຼາຍເລີຍທຸກຄົນເນາະ. ເຖິງວ່າຈີນຈະເປັນຕຳຫຼວດເຊືອດສິງໂຕ ແຕ່ວ່າຢູ່ທີມທີ່ເມືອງໄທກໍ ເພິ່ນກໍໃສ່ຄົນໄທເຊື້ອສາຍຈີນບໍ່ທຸກຄົນເນາະ. ສາວເກັດແກ້ວກໍບໍ່ແນ່ໃຈທຸກຄົນ ຫຼືວ່າຄົນໄທ 100% ບໍ່ເນາະ ຫຼືວ່າ FC ຄົນໃດຮູ້ກໍສາມາດບອກກັບແກ້ວໄດ້ເນາະ. ນີ້ທີມໜ້າຂອງລາງວັນທີ່ວ່າໄດ້ຮັບລາງວັນເນາະທຸກຄົນ. ໜ້າຈະເປັນເທົ່າໃດທຸກຄົນ 60,000 ບໍ່ 10,000 ບາດໄທບໍ່ເນາະ. ໜ້າຈະປະມານນັ້ນທຸກຄົນ. ແລ້ວກະຮັບກັນແບບຈຸກໆເລີຍທຸກຄົນ ທັງທີມເສີດ ທັງມືກ້ອງມາ ແລະງານທີ່ສຳຄັນກໍຕື່ມອີກຢ່າງໜຶ່ງກໍຄື ຈັດໃກ້ໆກັນທຸກຄົນ ນີ້ເລີຍ. ນີ້ຄືພີ່ນ້ອງຊາວໄທອາດຈະຄຸ້ນໜ້າຄຸ້ນຕານຳດຽວເນາະທຸກຄົນເນາະ. ໂອ້ໂຫ ນີ້ເປັນງານທີ່ຄ່ອນຂ້າງທີ່ວ່າສວຍງາມແຮງທຸກຄົນເນາະ. ເປັນງານທີ່ໂຊສິງໂຕ ໂຊມັງກອນເນາະ ມັງກອນຝົນໄຟນັ້ນເອງທຸກຄົນ ຂໍໂທດຫຼາຍໆເນາະ. ເຊິ່ງງານນີ້ກະ ໂອ້ໂຫ ທຸກຄົນ ລາດຍາວຢູ່ນະຄອນ ງານງິ້ວລາດຍາວເນາະທຸກຄົນ ທີ່ວ່າສາວເກດແກ້ວເອົາມາຣີແອັກຊັນ ຄົນຫຼາຍແຮງທຸກຄົນ ເຍອະມາກ. ນີ້ກະເປັນການກາງຄືນ ນີ້ກະເປັນການຈັດງານມາເບິ່ງມັງກອນສວຍໆທຸກຄົນ ມັງກອນທີ່ມີການໂຊຝົນໄຟຢູ່ຕະຫຼອດທຸກຄົນ. ໂອ້ໂຫ ສີສັນມັນສວຍງົດງາມແຮງທຸກຄົນ. ປ້າ ຖ້າວ່າເປັນສັດຈິງໆ ເຂົາເອີ້ນວ່າຫຍັງທຸກຄົນ ແບບມັງກອນທີ່ໂຊໃນງານນີ້ທຸກຄົນ. ນີ້ກະເປັນຕື່ມອີກສິ່ງໜຶ່ງທີ່ວ່າເປັນຄັ້ງແລກທີ່ວ່າສາວເກດແກ້ວໄດ້ເຫັນເນາະທຸກຄົນເນາະ. ໂອ້ ເປັນຄລິບດຽວກັນທັງສອງງານນະ. ນອກຈາກນັ້ນກະຍັງມີການໂຊພອນລະ ໂຊພອນອີ່ຫຍັງທຸກຄົນ ລິງຫວາ ແລ້ວກະຫຼາກຫຼາຍກິດຈະກຳເລີຍທຸກຄົນເນາະ. ໂອ້ ແລ້ວກະມີກິດຈະກຳດັ່ງກ່າວເດ້ທຸກຄົນ. ໂອ້ ນະຄອນສະຫວັນ ນະຄອນສະຫວັນຢູ່ພາກໃດ? ເທດສະການຂອງເມືອງໄທທຸກປີ ຫຼືວ່າປາຍປີທີ່ຈະມີຫຼາຍຂອງເມືອງໄທກະເຍອະທີ່ສຸດເລີຍທຸກຄົນ. ແຕ່ວ່າງານນີ້ອາດຈະເປັນງານໃໝ່ໆສຳລັບທຸກຄົນເລີຍກະໄດ້ເນາະທຸກຄົນເນາະ. ມາຢູ່ໃນ ປ້າດ ມີການຈຸດພຸ ແລ້ວກໍແສງກ້ອງໂຟມປະກາຍໂຕລົງມາເນາະທຸກຄົນເນາະ. ແລ້ວກໍມີການເສີດຫຸ່ນຂອງ ໂອ້ ມັງກອນເອງເນາະທຸກຄົນເນາະ ໃສ່ແບບ ໂອ້ໂຫ ຫຼາຍສິບຄົນກັນເລີຍທຸກຄົນ. ງານນີ້ກໍສາມາດເຂົ້າໄປເບິ່ງໃກ້ໆໄດ້ເລີຍເນາະທຸກຄົນເນາະ. ໂອ້ໂຫ ເປັນງານທີ່ສວຍງາມອະລັງການແຮງທຸກຄົນ. ສວຍມາກທຸກຄົນ. ທັກທາຍສະບາຍດີເນາະ ພີ່ນ້ອງຊາວນະຄອນສະຫວັນທຸກຄົນ. ໄດ້ເຫັນຄລິບວິດີໂອນີ້ຂອງສາວເກດແກ້ວ ຢ່າລືມຄອມເມັນບອກແດ່ເດີ. ໂອ້ ນີ້ກໍເປັນການຊິງໂຕຄືກັນເນາະທຸກຄົນເນາະ ຊິງໂຕແບບເໝືອນກັບເດີນຢູ່ເບິ່ນຖະໜົນ ແລ້ວກໍຈັບພຸ ອັນ ພໍ່ນພຸສີ ແລ້ວກໍມີຫຼາກຫຼາຍສີສັນອີກທຸກຄົນເນາະ. ໂອ້ໂຫ ຫຼັງຈາກນັ້ນກໍມີອາຫານໄທ ອາຫານຈີນ ອາຫານໄທທຸກຄົນ ມີການວາງຂາຍໃນງານທຸກຄົນ. ໂອ້ໂຫ ໂອ້ ອັນນີ້ຂະບວນອັນໃດທຸກຄົນ? ຂະບວນແຕ່ງກາຍເໝືອນກັບຈີນທຸກຄົນ. ໂອ້ໂຫ ໂອ້ ທຸກຄົນ ເໝືອນກັບເປົ່າເມືອງຈີນ ເໝືອນກັບໜັງຈີນຫັ້ນແຫຼະທຸກຄົນ. ແຕ່ວ່ານີ້ຄືງານຢູ່ທີ່ປະເທດໄທເນາະທຸກຄົນ ຊາວໄທຈັດຂຶ້ນມານັ້ນເອງທຸກຄົນ. ໂອ້ໂຫ ວ້າວ ທຸກຄົນ ເປັນງານທີ່ວ່າຍິ່ງໃຫຍ່ອະລັງການແຮງທຸກຄົນ ຊຶ່ງແບບເມືອງໄທເພິ່ນກະໄດ້ຈັດໂຊ ໂອ້ໂຫ ຢ່າງສຽວໆເລີຍທຸກຄົນ ທີ່ວ່າເອົາສິງໂຕໄປຂຶ້ນນີ້ ໂອ້ໂຫ ທຸກຄົນເນາະ ຄືແບບສາວເກດແກ້ວນີ້ຂໍບອກເລີຍວ່າບໍ່ກ້າ ທຸກຄົນ ສຸດຍອດແຮງ. ແລ້ວກໍເພິ່ນມີການຈັດງານແບບຈີນເນາະທຸກຄົນເນາະ ທີ່ວ່າ ແລ້ວເພິ່ນກໍໄດ້ອັນດັບສອງທຸກຄົນ ເມືອງໄທນະ ຂໍຕົບມືໃຫ້ເດີທຸກຄົນເນາະ ຄືວ່າສຸດຍອດແຮງແລ້ວທຸກຄົນ. ຊຶ່ງແບບສາວເກດແກ້ວເຫັນຄລິບວິດີໂອນີ້ເປັນຄລິບແລກທຸກຄົນ ທີ່ວ່າ ໂອ້ໂຫ ບໍ່ເຄີຍເຫັນງານທີ່ວ່າສວຍງາມອະລັງການຂະໜາດນີ້ເນາະທຸກຄົນ. ເພິ່ນມີການພົ່ນສິງໂຕ ມັງກອນລອຍຟ້າ ມັງກອນພົ່ນໄຟເນາະທຸກຄົນ. ໂອ້ໂຫ ສຸດຍອດ ທຸກຄົນເຫັນແລ້ວເປັນຈັ່ງໃດເນາະ ພີ່ໆ FC ທຸກຄົນເນາະ ຄອມເມັນບອກສາວເກດແກ້ວ. ສ່ວນວ່າຄຳໃດທີ່ວ່າສາວເກດແກ້ວເວົ້າບໍ່ຖືກບໍ່ຕ້ອງ ກໍຕ້ອງຂໍໂທດຂໍອະໄພ. ບາງຂໍ້ມູນກໍສາວເກດແກ້ວກໍອາດຈະສຶກສາມາກໍບໍ່ລະອຽດນະທຸກຄົນເນາະ ກໍຕ້ອງຂໍໂທດຂໍອະໄພຫຼາຍໆທຸກຄົນເນາະ. ເອົາລະເນາະ ຄລິບວິດີໂອນີ້ເນາະ ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນທຸກຄົນ. ຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມຫຼາຍໆເດີ.